ມື້ນີ້ເປັນມື້ທີເຈັດ, ມື້ພະທີ່ສັກສິດ. ມື້ນີ້, ຂ້າພະເຈົ້າຢາກໃຊ້ເວລາເພື່ອແບ່ງປັນພະຄຳຂອງພະເຈົ້າກັບພວກທ່ານພາຍໃຕ້ຄຳເທດສະໜາໃນຫົວຂໍ້ ຊີວິດ ແລະ ສະພາບແວດລ້ອມຂອງພະເຢຊູ. ເມື່ອພະເຢຊູສະເດັດມາສູ່ໂລກນີ້ໃນສະພາບເນື້ອໜັງ, ຜູ້ນຳທາງສາສະໜາ ແລະ ຜູ້ທີ່ຕໍ່ຕ້ານພະອົງໄດ້ໃຊ້ຄຳກ່າວຫາຕ່າງໆເພື່ອໃສ່ຮ້າຍພະອົງ. ໂດຍຜ່ານປະຫວັດສາດທີ່ເກີດຂຶ້ນເມື່ອ 2000 ປີກ່ອນ, ພວກເຮົາສາມາດເຂົ້າໃຈໄດ້ວ່າພະບິດາແຫ່ງສະຫວັນ, ພະອານສັງຫົງ ແລະ ພະມານດາແຫ່ງສະຫວັນ, ເຢຣູຊາເລັມໃໝ່ ຊົງດຳເນີນຊີວິດແບບໃດໃນສະໄໝນີ້. ຂໍໃຫ້ເຮົາມາໃຊ້ເວລາເພື່ອທຳຄວາມເຂົ້າໃຈຢ່າງຖ່ອງແທ້ວ່າ ພະອົງໄດ້ຊົງດຳເນີນຊີວິດເຊັ່ນນັ້ນເພື່ອຄວາມພົ້ນ ແລະ ການກັບໃຈຂອງບັນດາລູກຜູ້ທີ່ເປັນຄົນບາບ. ຂໍໃຫ້ເບິ່ງໃນປຶ້ມໂກໂລຊີບົດທີ 2 ຂໍ້ທີ 2. ເຮົາທຳຢ່າງນີ້ກໍເພື່ອເຊີດຊູໃຈເຂົາໃຫ້ກ້າຫານຂຶ້ນຢ່າງເຕັມທີ່ ແລະ ເພື່ອຊ່ອຍເຂົາໃຫ້ຮ່ວມເຂົ້າກັນໃນຄວາມຮັກດັ່ງນັ້ນ ແລະ ຈຶ່ງມີຄວາມໝັ້ນໃຈຢ່າງຄັກແນ່ຍ້ອນເຂົ້າໃຈຄວາມຈິງອັນຖ່ອງແທ້. ໃນທຳນອງນີ້ ເຂົາຈຶ່ງຈະຮູ້ຄວາມເລິກລັບຂອງພະເຈົ້າຄືພະຄຣິດນັ້ນເອງ. ພະອົງເປັນກຸນແຈເຊິ່ງໄຂໄປສູ່ທຸກຂຸມຊັບ ເຊິ່ງເຊື່ອງຊ້ອນປັນຍາ ແລະ ຄວາມຮອບຮູ້ຂອງພະເຈົ້າ. ຈັ່ງຊັ້ນແລະ ເຮົາຈຶ່ງບອກວ່າ ຢ່າໃຫ້ຜູ້ໃດຜູ້ໜຶ່ງຫຼອກລວງພວກເຈົ້າດ້ວຍຂໍ້ໂຕ້ແຍ້ງອັນບໍ່ຈິງ, ບໍ່ວ່າຂໍ້ໂຕ້ແຍ້ງນັ້ນເບິ່ງຄືວ່າດີກໍຕາມ. ເພາະເຖິງແມ່ນວ່າທາງຝ່າຍກາຍເຮົາບໍ່ຢູ່ກັບພວກເຈົ້າກໍດີ, ແຕ່ທາງຝ່າຍຈິດໃຈແລ້ວເຮົາຢູ່ກັບພວກເຈົ້າ, ແລະ ເຮົາກໍຊົມຊື່ນຍິນດີທີ່ເຫັນຄວາມໜັກແໜ້ນອັນເດັດດ່ຽວ, ເຊິ່ງເຮັດໃຫ້ພວກເຈົ້າຢືນຢູ່ຮ່ວມກັນໄດ້ຢ່າງໝັ້ນຄົງໃນຄວາມເຊື່ອໃນພະຄຣິດ. ອີງຕາມປຶ້ມໂກໂລຊີບົດທີ 2, ໃຜເປັນຄວາມເລິກລັບຂອງພະເຈົ້າ? ນັ້ນແມ່ນພະຄຣິດ. ປຶ້ມໂກໂລຊີບົດທີ 2 ໄດ້ອະທິບາຍວ່າ ພວກເຮົາຕ້ອງຮູ້ຈັກພະຄຣິດ ແລະ ຄຳສັ່ງສອນທັງໝົດຂອງພະຄຣິດຢ່າງຖືກຕ້ອງ. ບັນດາທ່ານ, ນີ້ແມ່ນຄວາມເລິກລັບທີ່ຖືກເປີດເຜີຍເພື່ອໃຫ້ຄົນທັງຫຼາຍຮູ້ຈັກບໍ? ບໍ່, ບໍ່ແມ່ນ. ດັ່ງນັ້ນ, ມັນບໍ່ແມ່ນເລື່ອງງ່າຍທີ່ຈະຮູ້ຈັກພະຄຣິດທີ່ເປັນຄວາມເລິກລັບຂອງພະເຈົ້າ, ແມ່ນແຕ່ໃນການສະເດັດມາເທື່ອທຳອິດຂອງພະອົງ. ຂໍໃຫ້ເຮົາມາເບິ່ງໃນປຶ້ມມັດທາຍບົດທີ 16 ຂໍ້ທີ 18. ບົດທີ 16 ຂໍ້ທີ 18. ຈັ່ງຊັ້ນແລະ ເຮົາຈຶ່ງບອກເຈົ້າວ່າ ເຈົ້າຄືເປໂຕ ແລະ ເທິງຫີນກ້ອນນີ້ ເຮົາຈະສ້າງຄຣິສຕະຈັກຂອງເຮົາ ແລະ ແມ່ນແຕ່ຄວາມຕາຍກໍຈະເອົາຊະນະຄຣິສຕະຈັກບໍ່ໄດ້ຕະຫຼອດໄປ. ເຮົາຈະມອບຂໍ້ກະແຈແຫ່ງອານາຈັກສະຫວັນໃຫ້ເຈົ້າ, ສິ່ງໃດທີ່ພວກເຈົ້າຫ້າມເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກຫ້າມໃນສະຫວັນ, ແລະ ສິ່ງໃດທີ່ພວກເຈົ້າອະນຸມັດເທິງແຜ່ນດິນໂລກນີ້, ສິ່ງນັ້ນຈະຖືກອະນຸມັດໃນສະຫວັນ. ແລ້ວພະເຢຊູກໍສັ່ງພວກສາວົກຂອງຕົນບໍ່ໃຫ້ບອກໃຜວ່າພະອົງເປັນພະເມຊີອາ. ເມື່ອເປໂຕຮູ້ຈັກວ່າພະເຢຊູຊົງເປັນພະຄຣິດ ແລະ ໄດ້ສາລະພາບຄວາມເຊື່ອຂອງລາວ, ພະເຢຊູໄດ້ຊົງສັ່ງລາວບໍ່ໃຫ້ບອກໃຜວ່າພະອົງເປັນພະຄຣິດ. ພະອົງໄດ້ຮ້ອງຂໍເລື່ອງນີ້ນຳເປໂຕ. ດັ່ງນັ້ນ, ເມື່ອພະຄຣິດຊົງສະເດັດມາສູ່ໂລກນີ້, ພະອົງໄດ້ຊົງເຮັດຫຍັງກັບຕົວຕົນຂອງພະອົງ? ພະອົງໄດ້ຊົງສະເດັດມາຢ່າງລັບໆ ໂດຍປົກປິດຕົວຕົນຂອງພະອົງໄວ້. ຊີວິດ ແລະ ສະພາບແວດລ້ອມຂອງພະຄຣິດຜູ້ທີ່ສະເດັດມາຢ່າງລັບໆ ບໍ່ແມ່ນສິ່ງທີ່ທຸກຄົນສາມາດເຂົ້າໃຈ ແລະ ຍອມຮັບໄດ້ງ່າຍໆ. ເມື່ອຄິດຕຶກຕອງເຖິງຄວາມຈິງທີ່ວ່າພະເຈົ້າຊົງສະເດັດມາຢ່າງລັບໆ, ສວມໃສ່ຜ້າເຕັນແຫ່ງເນື້ອໜັງ ແລະ ດຳເນີນຊີວິດຄືກັນກັບພວກເຮົາ, ແມ່ນແຕ່ຢູ່ໃນສະພາບການທີ່ຍາກທີ່ຈະຍອມຮັບເປັນຢ່າງຍິ່ງ, ພວກເຮົາຈຶ່ງເລີ່ມເຂົ້າໃຈໄດ້ວ່າສິ່ງທີ່ຢູ່ເບື້ອງຫຼັງທັງໝົດນັ້ນ ແມ່ນຈຸດປະສົງອັນຍິ່ງໃຫຍ່ຂອງພະເຈົ້າເພື່ອຄວາມພົ້ນຂອງພວກເຮົາ. ຕາມຄວາມເປັນຈິງແລ້ວ, ຂ້າພະເຈົ້າຄິດວ່າພວກເຮົາຕ້ອງໃຊ້ເວລາເພື່ອເບິ່ງຍ້ອນກັບໄປທີ່ບາບຂອງພວກເຮົາໃນຖານະຄົນບາບແຫ່ງສະຫວັນ ຜູ້ທີ່ເຮັດໃຫ້ພະອົງມີຊີວິດເຊັ່ນນັ້ນ ແລະ ກັບໃຈຢ່າງແທ້ຈິງ. ແລ້ວພະເຢຊູຜູ້ທີ່ສະເດັດມາສູ່ໂລກນີ້ຊົງເປັນໃຜ? ຂໍໃຫ້ເຮົາມາເບິ່ງໃນເອຊາຍາບົດທີ 9. ເອຊາຍາບົດທີ 9 ຂໍ້ທີ 6. ມີເດັກນ້ອຍຜູ້ໜຶ່ງໄດ້ເກີດມາໃຫ້ໝູ່ເຮົາ, ມີລູກຊາຍຜູ້ໜຶ່ງຖືກມອບໝາຍໃຫ້ໝູ່ເຮົາແລ້ວ. ພະອົງຈະຊົງນາມວ່າ ຜູ້ປຶກສາທີ່ອັດສະຈັນ, ພະເຈົ້າຊົງລິດ. ພະອົງຊົງເປັນໃຜ? ພະບິດາສືບໄປ. ນີ້ເປັນຄຳທຳນວາຍທີ່ສຳຄັນທີ່ສຸດວ່າ ພະເຈົ້າພະເຢໂຮວາ ຜູ້ທີ່ຖືກເອີ້ນວ່າ ພະບິດາ ຈະຊົງສະເດັດມາຍັງໂລກນີ້ໃນຖານະພະບຸດ. ຂໍ້ທີ 7 ພະລາຊາອຳນາດຈະເພີ່ມຂຶ້ນຢູ່ສະເໝີ, ພະລາຊາອານາຈັກຈະມີສັນຕິສຸກໄປເລື້ອຍໆ. ພະອົງຈະຂຶ້ນປົກຄອງສືບຕໍ່ດາວິດຜູ້ເປັນກະສັດ ທີ່ອຳນາດຫຼັກຄືຄວາມຍຸຕິທຳ ແລະ ຖືກຕ້ອງ, ເລີ່ມຕັ້ງແຕ່ບັດນີ້ຈົນເຖິງເທົ່າອະວະສານ. ພະເຈົ້າແຫ່ງຈັກກະວານຕັ້ງໃຈເຮັດທຸກສິ່ງນີ້. ຜູ້ປະກາດພະຄຳເອຊາຍາໄດ້ທຳນາຍໄວ້ເຖິງແມ່ນແຕ່ຊື່ເມືອງທີ່ພະເຈົ້າຈະຊົງສະເດັດມາ ແລະ ດຳເນີນວຽກງານຂອງພະອົງ ເມື່ອພະອົງສະເດັດມາສູ່ໂລກນີ້ເປັນເດັກນ້ອຍຜູ້ໜຶ່ງ ແລະ ລູກຊາຍຜູ້ໜຶ່ງ. ຂໍໃຫ້ຍ້າຍໄປໃນບົດທີ 9 ຂໍ້ທີ 1. ເມືອງນັ້ນເຊິ່ງຢູ່ໃນຄວາມແສນລະທົມຈະບໍ່ກັດກຸ້ມ. ໃນການກ່ອນພະອົງຊົງນຳແຄວ້ນເຊບູໂລນ ແລະ ແຄວ້ນເນັບທາລີມາສູ່ຄວາມດູໝິ່ນ. ແຕ່ໃນການພາຍຫຼັງພະອົງຈະຊົງກະທຳໃຫ້ຫົນທາງຂ້າງທະເລແຄວ້ນຟາກຕາເວັນຕົກຂອງແມ່ນ້ຳຢໍແດນ ຄືຄາລີເລແຫ່ງບັນດາປະຊາຊາດ. ພະອົງຈະເຮັດໃຫ້ເປັນແນວໃດ? ໃຫ້ຮຸ່ງເຮືອງ. ປະຊາຊົນຜູ້ທີ່ໃຊ້ຊີວິດຢູ່ໃນຄວາມມືດໜາກໍໄດ້ເຫັນແສງແຈ້ງອັນຍິ່ງໃຫຍ່ສາແລ້ວ. ເຂົາເຄີຍອາໄສຢູ່ໃນດິນແດນແຫ່ງເງົາມືດມົວ, ແຕ່ບັດນີ້ແສງແຈ້ງໃສພວມສ່ອງໃສ່ເຂົາເຈົ້າ. ແມ່ນແຕ່ລາຍລະອຽດກ່ຽວກັບດິນແດນຄາລີເລ, ບ່ອນທີ່ພະເຢຊູຈະສະເດັດມາສວມໃສ່ເຕັນແຫ່ງເນື້ອໜັງ ແລະ ດຳເນີນພາລະກິດຂ່າວປະເສີດ ກໍໄດ້ຖືກທຳນາຍໄວ້ປະມານ 700 ປີກ່ອນການສະເດັດມາຂອງພະອົງ. ໃນໂກໂລຊີບົດທີ 2 ຂໍ້ທີ 2 ພະເຈົ້າຊົງກ່າວວ່າ ເປັນສິ່ງສຳຄັນຫຼາຍທີ່ຈະຮູ້ຈັກ ແລະ ເຂົ້າໃຈເຖິງພະຄຣິດຜູ້ເປັນຄວາມເລິກລັບຂອງພະເຈົ້າ. ພະເຢຊູໄດ້ຖາມເປໂຕວ່າ, ແລ້ວພວກທ່ານເດວ່າເຮົາເປັນໃຜ? ເປໂຕໄດ້ຕອບວ່າ, ທ່ານເປັນພະບຸດຂອງພະເຈົ້າອົງຊົງຊີວິດຢູ່. ອີງຕາມເອຊາຍາບົດທີ 9 ໃຜເປັນພະບຸດຂອງພະເຈົ້າ? ດັ່ງນັ້ນ, ລາວຈຶ່ງໝາຍຄວາມວ່າ ທ່ານເປັນພະເຈົ້າພະບິດາ. ພະເຢຊູໄດ້ຕອບວ່າ, ຊີໂມນລູກຂອງໂຢຮັນເອີຍ, ເຈົ້າກໍເປັນສຸກ, ເພາະແມ່ນພະເຈົ້າທີ່ເປີດເຜີຍຄວາມຈິງນີ້ໃຫ້ເຈົ້າຮູ້. ນີ້ແມ່ນເຫດຜົນທີ່ພະເຢຊູໄດ້ຊົງກ່າວວ່າ, ເຮົາຈະມອບຂໍ້ກະແຈແຫ່ງອານາຈັກສະຫວັນໃຫ້ເຈົ້າ, ບໍ່ແມ່ນບໍ? ແລ້ວພະເຢຊູກໍສັ່ງລາວບໍ່ໃຫ້ບອກໃຜວ່າພະອົງຊົງເປັນພະຄຣິດ. ນີ້ແມ່ນເຫດຜົນຢ່າງໜຶ່ງວ່າເປັນຫຍັງຊີວິດຂອງພະເຈົ້າຄືພະຄຣິດຜູ້ຊົງສະເດັດມາສູ່ໂລກນີ້ຈຶ່ງບໍ່ສາມາດຖືກເປີດເຜີຍໃນແບບທີ່ໂລກຈິນຕະນາການ, ເຊິ່ງເຕັມໄປດ້ວຍຊື່ສຽງ ແລະ ສະຫງ່າລາສີອັນຮຸ່ງເຮືອງ. ໃນສາຍຕາຂອງປະຊາຊົນໃນໂລກ, ມີໂອກາດທີ່ຈະຊອກຫາຄວາມຜິດໃນເລື່ອງນີ້ ຫຼື ໃນເລື່ອງນັ້ນ. ຢ່າງໃດກໍຕາມ, ໂດຍທຳມະຊາດແລ້ວ ພະອົງຊົງເປັນໃຜ? ພະອົງຊົງເປັນພະເຈົ້າຊົງລິດ ແລະ ເປັນພະບິດາສືບໄປ. ຂໍໃຫ້ເຮົາມາເບິ່ງວ່າພະເຈົ້າຊົງລິດ, ພະບິດາສືບໄປມີຊີວິດແບບໃດ ເມື່ອພະອົງຊົງສະເດັດມາຍັງໂລກນີ້. ຂໍໃຫ້ເປີດໄປໃນປຶ້ມລູກາບົດທີ 11 ນຳກັນ. ໃນຂໍ້ທີ 37 ພວກເຮົາເຫັນຄົນຟາຣິຊາຍຜູ້ໜຶ່ງເຊີນພະເຢຊູໄປຮັບປະທານອາຫານ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 37. ເມື່ອພະເຢຊູກ່າວຈົບແລ້ວ, ກໍມີຄົນຟາຣິຊາຍຜູ້ໜຶ່ງເຊີນພະອົງໄປກິນເຂົ້າທີ່ເຮືອນຂອງຕົນ. ພະເຢຊູຈຶ່ງໄປ ແລະ ນັ່ງລົງກິນເຂົ້າ. ຄົນຟາຣິຊາຍຜູ້ນີ້ກໍປະຫຼາດໃຈເມື່ອສັງເກດເຫັນວ່າກ່ອນກິນພະອົງບໍ່ໄດ້ລ້າງມືຕາມທຳນຽມ. ດັ່ງນັ້ນ, ພະຜູ້ເປັນເຈົ້າຈຶ່ງກ່າວແກ່ລາວວ່າ, ຄືຈັ່ງຊັ້ນແລະ ຄົນຟາຣິຊາຍເອີຍ, ພວກທ່ານລ້າງຖ້ວຍຊາມໃຫ້ສະອາດແຕ່ຂ້າງນອກ, ແຕ່ຂ້າງໃນແລ້ວ ພວກທ່ານເຕັມແຕ່ການຂົ່ມຂູ່ເອົາ ແລະ ການຊົ່ວຮ້າຍ. ໂອຄົນໂງ່ເອີຍ, ພະເຈົ້າຜູ້ໄດ້ສ້າງພາຍນອກກໍສ້າງພາຍໃນຄືກັນ, ບໍ່ແມ່ນບໍ? ແຕ່ຈົ່ງບໍລິຈາກໃຫ້ແກ່ຄົນຍາກຈົນສິ່ງທີ່ພວກທ່ານມີຢູ່ໃນຖ້ວຍຊາມຂອງພວກທ່ານ, ແລະ ທຸກສິ່ງກໍຈະສະອາດໝົດຈົດສຳລັບພວກທ່ານ. ພະເຢຊູບໍ່ໄດ້ຊົງລ້າງມືກ່ອນທີ່ຈະກິນອາຫານ. ພະອົງຊົງກິນອາຫານດ້ວຍມືເປົ່າ ແທນທີ່ຈະໃຊ້ເຄື່ອງໃຊ້. ເມື່ອເຫັນການປະພຶດເຊັ່ນນີ້, ພວກຟາຣິຊາຍທີ່ເຊີນພະເຢຊູມາກໍງົງງວາຍ ແລະ ຕົກໃຈຫຼາຍ. ຖ້າຜູ້ໃດໜຶ່ງຢູ່ໃນຕຳແໜ່ງທີ່ຈະປະກາດພະຄຳຂອງພະເຈົ້າ, ຢ່າງໜ້ອຍລາວຄວນພະຍາຍາມສະແດງຕົນໃຫ້ບໍລິສຸດ. ແຕ່ເມື່ອຜູ້ຄົນເບິ່ງຊີວິດຂອງພະເຢຊູ, ຊີວິດຂອງພະອົງແມ່ນກົງກັນຂ້າມຢ່າງສິ້ນເຊີງ. ພວກເຮົາສາມາດຢືນຢັນໄດ້ວ່າພະເຈົ້າໄດ້ຊົງກະທຳການຕ່າງໆ ທີ່ເຮັດໃຫ້ຍາກທີ່ຈະຮັບຮູ້ເຖິງຕົວຕົນຂອງພະເຈົ້າ, ເຊິ່ງເຊື່ອງຊ້ອນສະຫງ່າລາສີຂອງພະອົງຢ່າງສົມບູນ. ຂໍໃຫ້ອ່ານໃນມັດທາຍບົດທີ 11 ຂໍ້ທີ 18. ເມື່ອໂຢຮັນໄດ້ມາ, ລາວອົດເຂົ້າ ແລະ ບໍ່ດື່ມເຫຼົ້າອະງຸ່ນ, ແລະ ທຸກຄົນກໍເວົ້າວ່າ ຜີສິງລາວ. ເມື່ອບຸດມະນຸດມາທັງກິນທັງດື່ມ, ພວກທ່ານຊ້ຳເວົ້າວ່າ ເບິ່ງຄົນນີ້ແມ, ລາວເປັນຄົນກິນເກີນສ່ວນ ແລະ ມັກເມົາ, ນີ້ແມ່ນການທີ່ພວກເຂົາອະທິບາຍເຖິງພະເຢຊູ. ຜູ້ຄົນໄດ້ພັນລະນາເຖິງພະອົງວ່າເປັນຄົນກິນເກີນສ່ວນ. ເວົ້າອີກຢ່າງໜຶ່ງກໍຄື ພວກເຂົາໝາຍຄວາມວ່າ ພະອົງບໍ່ໄດ້ຮັບປະທານອາຫານຢ່າງສະຫງ່າງາມ, ແຕ່ຮັບປະທານອາຫານດ້ວຍຄວາມໂລບມາກ. ລາວເປັນຄົນກິນເກີນສ່ວນ ແລະ ມັກເມົາ, ທັງເປັນເພື່ອນກັບຄົນເກັບພາສີ ແລະ ຄົນບາບທັງຫຼາຍ. ໃນສະໄໝບູຮານ, ຄົນເກັບພາສີ ແລະ ຄົນບາບຖືກຖືວ່າເປັນຄົນຊັ້ນຕ່ຳຫຼາຍ. ແມ່ນແຕ່ຄົນທຳມະດາກໍບໍ່ໄດ້ຄົບຫາກັບຄົນແບບນັ້ນ, ແຕ່ພະຄຳພີກ່າວວ່າ ພະເຢຊູໄດ້ຖືວ່າພວກເຂົາເປັນເພື່ອນຂອງພະອົງ. ເປັນຫຍັງພະເຈົ້າຜູ້ຊົງພະກຽດ, ບໍລິສຸດ ແລະ ສະຫງ່າລາສີທີ່ສຸດ ຈຶ່ງສະເດັດມາສູ່ໂລກນີ້ໃນສະພາບເນື້ອໜັງ ແລະ ດຳເນີນຊີວິດແບບມະນຸດເຊັ່ນນັ້ນ? ດັ່ງນັ້ນຈຶ່ງມີບັນທຶກໄວ້ໃນພະຄຳໂກໂລຊີບົດທີ 2 ວ່າ ຄວາມເລິກລັບຂອງພະເຈົ້າແມ່ນພະຄຣິດ. ພະເຢຊູຍັງໄດ້ຊົງສັ່ງບັນດາສາວົກຂອງພະອົງບໍ່ໃຫ້ບອກໃຜວ່າພະອົງເປັນພະຄຣິດ. ແທ້ຈິງແລ້ວ, ນີ້ແມ່ນຊີວິດທີ່ພະເຈົ້າໄດ້ຊົງເລືອກດຳເນີນ ເພື່ອຊອກຫາປະຊາຊົນທີ່ແທ້ຈິງຂອງພະອົງ ແລະ ໄຖ່ບາບ ແລະ ການລະເມີດທັງໝົດຂອງມະນຸດຊາດ. ຂໍໃຫ້ມາສືບຕໍ່ໃນລູກາບົດທີ 15. ຂໍໃຫ້ມາເບິ່ງໃນລູກາບົດທີ 15 ຂໍ້ທີ 1. ຕໍ່ມາເມື່ອຄົນເກັບພາສີ ແລະ ຄົນນອກສັງຄົມເຂົ້າມາໃກ້ພະເຢຊູເພື່ອຟັງພະອົງກ່າວ, ພວກຟາຣິຊາຍກັບພວກທຳມາຈານກໍເລີ່ມຈົ່ມວ່າ, ຄົນນີ້ຕ້ອນຮັບຄົນນອກສັງຄົມ ແລະ ຍັງຢູ່ກິນກັບໝູ່ເຂົາດ້ວຍ. ໃນເວລານັ້ນ, ພວກຟາຣິຊາຍ ແລະ ພວກທຳມາຈານໄດ້ທຳທ່າວ່າເປັນຜູ້ບໍລິສຸດ ແລະ ສູງສົ່ງ. ແຕ່ພະເຢຊູໄດ້ຕ້ອນຮັບຄົນເກັບພາສີ ແລະ ຄົນບາບທັງຫຼາຍ ແລະ ແບ່ງປັນອາຫານໃຫ້ພວກເຂົາ. ພະອົງບໍ່ໄດ້ປາກົດໃນສະຫງ່າລາສີໃດໆ. ລູກາຜູ້ຂຽນປຶ້ມຂ່າວປະເສີດນີ້ໄດ້ບັນທຶກເຫດການນີ້ໄວ້ວ່າ ພະເຢຊູບໍ່ໄດ້ປາກົດຕົວເປັນຜູ້ບໍລິສຸດ. ຖ້າພະເຢຊູຊົງປາກົດຕົວດັ່ງເຊັ່ນນີ້ໃນສະໄໝນີ້ ຈະເກີດຫຍັງຂຶ້ນ? ຂໍໃຫ້ເປີດໄປໃນມັດທາຍບົດທີ 21 ຂໍ້ທີ 31. ໃນລູກສອງຄົນນີ້ ຜູ້ໃດປະຕິບັດຕາມຄວາມປະສົງຂອງພໍ່? ຜູ້ອ້າຍ ຄືພວກເຂົາຕອບ. ດັ່ງນັ້ນ ພະເຢຊູຈຶ່ງກ່າວຕໍ່ພວກເຂົາວ່າ, ເຮົາບອກພວກທ່ານວ່າ, ຄົນເກັບພາສີ ແລະ ໂສເພນີກຳລັງເຂົ້າໄປໃນອານາຈັກຂອງພະເຈົ້າກ່ອນພວກທ່ານ. ພະເຢຊູໄດ້ສະເດັດໄປສັ່ງສອນວ່າ, ຜູ້ທີ່ຖືກດູຖູກທີ່ສຸດ ແລະ ຜູ້ດ້ອຍໂອກາດທີ່ສຸດ ແລະ ຖືກປະຕິບັດຕ່ຳຕ້ອຍກວ່າມະນຸດໃນສະໄໝນັ້ນ, ຈະເປັນຜູ້ທຳອິດທີ່ໄດ້ເຂົ້າໄປໃນອານາຈັກຂອງພະເຈົ້າ. ບັນດາທ່ານ, ລອງຈິນຕະນາການເບິ່ງເລື່ອງນີ້. ເປັນຫຍັງພະຄຣິດຈຶ່ງຊົງດຳເນີນຊີວິດແບບນັ້ນ, ໂດຍເຊື່ອງຊ້ອນສະຫງ່າລາສີຂອງພະເຈົ້າ? ເມື່ອພວກເຮົາຄິດຕຶກຕອງກ່ຽວກັບເລື່ອງນີ້ຢ່າງເລິກເຊິ່ງໃນຈິດໃຈອີກເທື່ອໜຶ່ງ, ພວກເຮົາຈະສະຫຼຸບໄດ້ວ່າພະເຈົ້າໄດ້ຊົງເດີນຕາມທາງແຫ່ງຊີວິດນີ້ເພື່ອຄວາມພົ້ນຂອງມະນຸດຊາດ, ນັ້ນແມ່ນຄວາມພົ້ນຂອງພວກເຮົາ. ດັ່ງທີ່ບັນທຶກໄວ້ໃນເອຊາຍາບົດທີ 53, ນັ້ນເປັນຍ້ອນການບາບ ແລະ ການຊົ່ວຮ້າຍຂອງພວກເຮົາ. ຖ້າພວກເຮົາບໍ່ໄດ້ເຮັດບາບຢູ່ໃນສະຫວັນ, ສິ່ງນີ້ຈະບໍ່ເກີດຂຶ້ນກັບພະເຈົ້າຂອງພວກເຮົາເລີຍ. ພະເຈົ້າພະບິດາຜູ້ຊົງລິດອຳນາດຍິ່ງໃຫຍ່ໄດ້ຊົງໃຫ້ຄວາມຫວັງແກ່ແມ່ນແຕ່ຄົນທຸກຍາກ, ຕ່ຳຕ້ອຍ, ອ່ອນແອ ແລະ ຖືກໂລກປະຕິບັດເໝືອນດັ່ງຕ່ຳຕ້ອຍກວ່າມະນຸດ ແລະ ໄດ້ປຸກພວກເຂົາໃຫ້ຕື່ນຂຶ້ນສູ່ຄວາມຈິງວ່າອານາຈັກສະຫວັນດຳລົງຢູ່. ຢ່າງໃດກໍຕາມ, ພວກຟາຣິຊາຍ ແລະ ພວກທຳມາຈານໄດ້ປະຕິເສດ, ໃສ່ຮ້າຍ, ເຍາະເຍີ້ຍ, ຖົມນ້ຳລາຍໃສ່ ແລະ ໄດ້ຄຶງພະເຈົ້າທີ່ພວກເຂົາອ້າງວ່ານະມັດສະການໃສ່ເທິງໄມ້ກາງແຂນ ເມື່ອພະອົງໄດ້ສະເດັດມາຍັງໂລກນີ້. ພວກເຂົາໄດ້ຈັບເອົາກ້ອນຫີນແກວ່ງໃສ່ພະອົງໂດຍກ່າວວ່າ, ເຈົ້າເປັນພຽງມະນຸດເທົ່ານັ້ນ, ແຕ່ເຈົ້າພະຍາຍາມຕັ້ງເຈົ້າເອງເປັນພະເຈົ້າ ແລະ ໄດ້ກະທຳການຊົ່ວຮ້າຍ ແລະ ການໂຫດຮ້າຍທຸກຢ່າງຕໍ່ພະອົງ. ຖ້າພະເຈົ້າຊົງສະເດັດມາຍັງໂລກນີ້ໂດຍຂີ່ເມກແຫ່ງສະຫວັນ ຫຼື ລົດມ້າໄຟແຫ່ງສະຫວັນ, ພ້ອມດ້ວຍທູດສະຫວັນຫຼາຍສິບພັນຕົນ, ພວກຟາຣິຊາຍ, ພວກທຳມາຈານ ແລະ ຜູ້ນຳທາງສາສະໜາໃນສະໄໝນັ້ນ ຈະກ້າປະຕິບັດຕໍ່ພະເຢຊູດັ່ງທີ່ພວກເຂົາໄດ້ເຮັດບໍ່? ເພາະພະອົງໄດ້ສະເດັດມາໃນຖານະທີ່ຕ່ຳຕ້ອຍ, ຜູ້ຄົນຈຶ່ງບໍ່ຮູ້ຈັກພະອົງ ແລະ ໄດ້ປະຕິບັດຕໍ່ພະອົງດັ່ງເຊັ່ນນັ້ນ. ເມື່ອເປໂຕໄດ້ຮູ້ຈັກພະອົງ, ພະອົງໄດ້ຊົງກ່າວວ່າ, ຢ່າບອກໃຜວ່າເຮົາເປັນພະຄຣິດ. ເພາະວ່າເຮົາມາຍັງໂລກນີ້ຢ່າງລັບໆ. ຂໍໃຫ້ພວກເຮົາມາເບິ່ງໃນ 2 ໂກລິນໂທ ບົດທີ 4 ຂໍ້ທີ 4. ຂໍໃຫ້ເບິ່ງໃນບົດທີ 4 ຂໍ້ທີ 4. ເຂົາບໍ່ຍອມເຊື່ອກໍເພາະວ່າພະຂອງໂລກນີ້ເຮັດໃຫ້ຈິດໃຈຂອງເຂົາມືດໄປ, ເພື່ອບໍ່ໃຫ້ເຂົາເຫັນແສງແຈ້ງທີ່ສ່ອງໃສ່ເຂົາ ຄືແສງແຈ້ງທີ່ມາຈາກຂ່າວປະເສີດກ່ຽວກັບສະຫງ່າລາສີຂອງພະຄຣິດຜູ້ຊົງມີ. ພະອົງຊົງເປັນໃຜ? ລັກສະນະຂອງພະເຈົ້າ. ພະຄຣິດແມ່ນພະເຈົ້າ. ອີງຕາມເອຊາຍາບົດທີ 9 ພະອົງຊົງເປັນພະເຈົ້າຊົງລິດ ແລະ ເປັນຫຍັງອີກ? ພະບິດາສືບໄປ. ນັ້ນແມ່ນຄຳທຳນວາຍໃນເອຊາຍາບົດທີ 9 ທີ່ວ່າພະອົງຈະສະເດັດມາຍັງໂລກນີ້ ເພື່ອນຳເອົາຄວາມຮຸ່ງເຮືອງມາສູ່ຄາລິເລແຫ່ງບັນດາປະຊາຊາດ ແລະ ເພື່ອໃຫ້ຄວາມສະຫວ່າງອັນຍິ່ງໃຫຍ່ ບໍ່ແມ່ນບໍ? ຂໍໃຫ້ໄປຕໍ່ໃນຂໍ້ທີ 6. ພະເຈົ້າອົງທີ່ໄດ້ກ່າວວ່າ ໃຫ້ແສງແຈ້ງແຍກອອກຈາກມືດ ເປັນພະເຈົ້າອົງດຽວກັນທີ່ໄດ້ເຮັດໃຫ້ແສງແຈ້ງຂອງພະອົງສ່ອງໃນຈິດໃຈຂອງພວກເຮົາ ເພື່ອຈະໃຫ້ພວກເຮົາມີຄວາມຮູ້ເຖິງສະຫງ່າລາສີຂອງພະເຈົ້າ ເຊິ່ງສ່ອງແສງໃນໃບໜ້າຂອງພະຄຣິດ. ເຖິງແມ່ນວ່າພະເຈົ້າຊົງປອມຕົວເໝືອນດັ່ງວ່າພະອົງບໍ່ແມ່ນພະເຈົ້າ, ແຕ່ການກະທຳຂອງພະອົງສະທ້ອນເຖິງຕົວຕົນນັ້ນ, ປະຊາຊົນທີ່ແທ້ຈິງຂອງພະອົງຈະຕ້ອງຕອບສະໜອງແນວໃດ? ພວກເຮົາຕ້ອງຮູ້ຈັກພະອົງ. ໃນແຜນການຊ່ວຍໃຫ້ພົ້ນຂອງພະເຈົ້າ ທີ່ຈະຊ່ວຍບັນດາລູກແຫ່ງສະຫວັນໃຫ້ພົ້ນນັ້ນ, ພະເຈົ້າໄດ້ຊົງສະເດັດມາຍັງໂລກນີ້ໃນສະພາບເນື້ອໜັງຢ່າງລັບໆ ໂດຍເຊື່ອງຊ້ອນສະຫງ່າລາສີທັງໝົດແຫ່ງສະຫວັນໄວ້. ໃນເວລານັ້ນ, ມີຜູ້ທີ່ຮູ້ຈັກພະເຈົ້າ ແລະ ຜູ້ທີ່ຫັນໜີຈາກພະອົງ. ມີຝູງຊົນ 5000 ຄົນທີ່ຕິດຕາມພະອົງ, ແຕ່ໂຢຮັນບົດທີ 6 ຂໍ້ທີ 66 ກ່າວວ່າ ພວກເຂົາໄດ້ເຮັດຫຍັງ? ໄດ້ມີກ່າວວ່າຜູ້ຕິດຕາມພະອົງຫຼາຍຄົນຈຶ່ງທໍ້ຖອຍ. ເຖິງແມ່ນວ່າພະເຈົ້າໄດ້ຊົງສະເດັດມາປະທານຄຳສັ່ງສອນແກ່ພວກເຂົາດ້ວຍພະອົງເອງ ແລະ ສຳແດງເຄື່ອງໝາຍທີ່ອັດສະຈັນ ເຊິ່ງເກີນຈິນຕະນາການຂອງພວກເຂົາ, ແຕ່ພວກເຂົາກໍໄດ້ຫັນໜີຈາກພະອົງ ເພາະວ່າພະອົງບໍ່ສະໜອງຄວາມປາດຖະໜາຂອງພວກເຂົາ. ສະຖານະການໃນລັກສະນະນີ້ໄດ້ຖືກກ່າວເຖິງຫຼາຍເທື່ອໃນຂ່າວປະເສີດ. ສະພາບແວດລ້ອມໃນສະໄໝຂອງພະເຢຊູເປັນແນວໃດ ແລະ ພະອົງໄດ້ຊົງດຳເນີນຊີວິດແບບໃດເມື່ອຊົງສະເດັດມາຍັງໂລກນີ້? ແຕ່ສາວົກເປໂຕ, ໂຢຮັນ ແລະ ຢາໂກບູໄດ້ຕິດຕາມຄຳສອນຂອງພະເຢຊູຄຣິດ ແລະ ຢູ່ກັບພະອົງຈົນເຖິງທີ່ສຸດ. ດ້ວຍເຫດນີ້, ພະເຢຊູຈຶ່ງຊົງກ່າວວ່າ, ດັ່ງນັ້ນ, ເຮົາໄດ້ເລືອກເອົາພວກທ່ານບໍ່ແມ່ນບໍ? ພວກເຮົາສາມາດພົບເຫັນເຫດການທີ່ພະເຢຊູຊົມຊື່ນຍິນດີໄດ້ໃນໂຢຮັນບົດທີ 6. ໃນສະໄໝນີ້, ຖ້າພະເຢຊູເອງໄດ້ສະເດັດມາສັ່ງສອນພວກເຮົາ, ພວກເຮົາອາດຈະຄິດວ່າພວກເຮົາຈະເວົ້າວ່າ ອາເມນ ແລະ ຕິດຕາມພະອົງ 100 ເປີເຊັນ, ແຕ່ມັນບໍ່ເປັນດັ່ງເຊັ່ນນັ້ນ. ຂໍໃຫ້ເຮົາມາເບິ່ງໃນໂຢຮັນບົດທີ 6 ຂໍ້ທີ 66. ຍ້ອນເລື່ອງນີ້ຜູ້ຕິດຕາມພະອົງຫຼາຍຄົນຈຶ່ງທໍ້ຖອຍ ແລະ ພວກເຂົາບໍ່ໄດ້ເຮັດຫຍັງອີກຕໍ່ໄປ, ບໍ່ໄປກັບພະອົງ. ນັ້ນແມ່ນພະເຢຊູ. ເມື່ອພະເຢຊູໄດ້ຊົງກ່າວວ່າ, ພະວິນຍານໃຫ້ຊີວິດ, ເນື້ອໜັງບໍ່ມີປະໂຫຍດຫຍັງ, ຢ່າສູ່ເຮັດການສຳລັບອາຫານທີ່ເສຍໄປ, ແຕ່ສຳລັບອາຫານທີ່ດຳລົງສືບໄປ ແລະ ເຮັດໃຫ້ໄດ້ຊີວິດອັນຕະຫຼອດໄປເປັນນິດ. ພວກເຂົາຕອບວ່າ, ນີ້ເປັນຄຳສັ່ງສອນທີ່ແຂງໂພດ, ໃຜຈະຟັງໄດ້ ແລະ ບໍ່ໄປກັບພະອົງ? ເຖິງແມ່ນວ່າພະເຈົ້າອົງຊົງລິດອຳນາດຍິ່ງໃຫຍ່ໄດ້ສະເດັດມາສູ່ໂລກນີ້ໃນສະພາບເນື້ອໜັງ ແລະ ສັ່ງສອນພວກເຂົາ, ແຕ່ຫຼາຍຄົນໄດ້ທໍ້ຖອຍ ແລະ ປະຖິ້ມພະອົງ. ຂໍ້ທີ 67. ດັ່ງນັ້ນພະເຢຊູຈຶ່ງຖາມພວກສາວົກ 12 ຄົນວ່າ, ພວກທ່ານເດ, ພວກທ່ານກໍຢາກໜີໄປຄືກັນບໍ? ຝ່າຍຊີໂມນເປໂຕໄດ້ຕອບພະອົງວ່າ, ນາຍເຈົ້າຂ້າ, ພວກຜູ້ຂ້າຈະໜີໄປຫາຜູ້ໃດ? ທ່ານເປັນຜູ້ມີຖ້ອຍຄຳແຫ່ງຊີວິດອັນຕະຫຼອດໄປເປັນນິດ. ບັດນີ້ຜູ້ຂ້າເຊື່ອ ແລະ ຮູ້ແລ້ວວ່າທ່ານເປັນຜູ້ບໍລິສຸດທີ່ມາຈາກພະເຈົ້າ. ຜູ້ທີ່ຮູ້ຈັກພະເຢຊູຢ່າງຖືກຕ້ອງກໍປະຕິບັດຕາມຄຳສອນຂອງພະອົງຈົນເຖິງທີ່ສຸດ, ແຕ່ຄົນທຳມະດາທົ່ວໄປເຊິ່ງບໍ່ປະຕິບັດຕາມໄດ້ປະຖິ້ມພະອົງ ແລະ ບໍ່ໄດ້ຕິດຕາມພະອົງອີກຕໍ່ໄປ. ນີ້ໝາຍຄວາມວ່າບໍ່ແມ່ນເລື່ອງງ່າຍສຳລັບຄົນທຳມະດາທົ່ວໄປທີ່ຈະເຂົ້າໃຈ, ຍອມຮັບ ແລະ ຕ້ອນຮັບພະອົງໃນຖານະພະເຈົ້າ, ບໍ່ແມ່ນບໍ? ພະອົງໄດ້ລ້ຽງ 5000 ຄົນດ້ວຍເຂົ້າຈີ່ຫ້າກ້ອນທີ່ເຮັດດ້ວຍແປ້ງເຂົ້າເດືອຍ ແລະ ປາສອງໂຕ ແລະ ຍັງເຫຼືອເຕັມ 12 ກະບຸງ. ພະອົງໄດ້ຊົງສຳແດງລິດອຳນາດ ແລະ ການອັດສະຈັນທີ່ລົ້ນເຫຼືອ. ພວກເຂົາທັງໝົດໄດ້ກິນເຂົ້າຈີ່, ແຕ່ພວກເຂົາທັງໝົດກໍໄດ້ປະຖິ້ມພະອົງ. ມັນຊ່າງເປັນເລື່ອງທີ່ແປກແທ້ໆ. ພະຄຣິດໄດ້ປະກາດຂ່າວປະເສີດໃນສະພາບແວດລ້ອມເຊັ່ນນັ້ນ. ພະອົງມີຊີວິດຢູ່ໃນໂລກທີ່ມີຄວາມເຊື່ອໃນພະຄຣິດພຽງເລັກນ້ອຍດັ່ງເຊັ່ນນັ້ນ. ຂໍໃຫ້ພວກເຮົາສືບຕໍ່ໃນໂຢຮັນບົດທີ 10. ໂຍຮັນບົດທີ 10 ຂໍ້ທີ 30. ເຮົາກັບພະບິດາກໍເປັນອັນໜຶ່ງອັນດຽວກັນ. ປະຊາຊົນຈຶ່ງຈັບກ້ອນຫີນວ່າຈະຂວ້າງໃສ່ພະອົງ. ພະເຢຊູກ່າວຕໍ່ພວກເຂົາວ່າ, ເຮົາໄດ້ເຮັດການດີຫຼາຍຢ່າງສ່ອງໜ້າພວກທ່ານ ທີ່ພະບິດາໄດ້ມອບໃຫ້ເຮົາເຮັດ, ພວກທ່ານຈະຂວ້າງກ້ອນຫີນໃສ່ເຮົາຍ້ອນເລື່ອງຫຍັງ? ພວກເຂົາຕອບຄືນວ່າ, ພວກຂ້ອຍບໍ່ຕ້ອງການຂວ້າງກ້ອນຫີນໃສ່ເຈົ້າຍ້ອນການດີຢ່າງໃດຢ່າງໜຶ່ງ, ແຕ່ຍ້ອນເຈົ້າເວົ້າໝິ່ນປະໝາດພະເຈົ້າ. ເຈົ້າເປັນພຽງມະນຸດເທົ່ານັ້ນ, ແຕ່ເຈົ້າພະຍາຍາມຕັ້ງເຈົ້າເອງເປັນພະເຈົ້າ. ພະເຢຊູຊົງເປັນພະເຈົ້າຫຼືບໍ່? ຜູ້ປະກາດພະຄຳເອຊາຍາບອກໃຫ້ເຮົາຮູ້ຢ່າງຈະແຈ້ງວ່າ, ເຖິງແມ່ນວ່າພະອົງຈະຊົງປະສູດໃນໂລກນີ້ເປັນເດັກນ້ອຍຄົນໜຶ່ງ, ເປັນລູກຊາຍ, ແຕ່ຕົວຕົນທີ່ແທ້ຈິງຂອງພະອົງແມ່ນພະເຈົ້າຊົງລິດ, ພະບິດາສືບໄປ. ແຕ່ເນື່ອງຈາກສະພາບການໃນເວລານັ້ນ, ຜູ້ຄົນຈຶ່ງຖາມວ່າ, ມະນຸດທຳມະດາຈະເປັນພະເຈົ້າໄດ້ແນວໃດ? ເຖິງແມ່ນວ່າພະອົງໄດ້ຮັບການປະຕິບັດດັ່ງເຊັ່ນນີ້, ແຕ່ພະອົງພຽງແຕ່ໄດ້ສຸມໃສ່ຄວາມພົ້ນຂອງພວກເຮົາເທົ່ານັ້ນ ແລະ ໄດ້ດຳເນີນໄປໃນທາງແຫ່ງຄຳໝັ້ນສັນຍາໃໝ່, ໂດຍແບກຮັບພາລະແຫ່ງຄວາມບາບທັງໝົດຂອງໂລກ ຈົນກວ່າບັນດາລູກຈະໄດ້ຮັບຄວາມພົ້ນ. ພວກເຮົາຕ້ອງບໍ່ລືມພະຄຸນ, ຄວາມຮັກ, ການເສຍສະຫຼະ ແລະ ການອຸທິດຕົນຂອງພະເຈົ້າ. ຢ່າງໃດກໍຕາມ, ມີບາງຄົນທີ່ບໍ່ມີຄວາມລະອາຍທີ່ພະຍາຍາມຂວ້າງກ້ອນຫີນໃສ່ພະອົງ. ຂໍໃຫ້ໄປຕໍ່ໃນບົດທີ 6. ຂ່າວປະເສີດຂອງໂຢຮັນບົດທີ 6 ຂໍ້ທີ 41. ປະຊາຊົນເລີ່ມຈົ່ມໃຫ້ພະເຢຊູຍ້ອນພະອົງໄດ້ກ່າວວ່າ, ເຮົາເປັນເຂົ້າຈີ່ທີ່ລົງມາຈາກສະຫວັນ. ດັ່ງນັ້ນພວກເຂົາຈຶ່ງເວົ້າວ່າ, ຜູ້ນີ້ເປັນລູກຊາຍຂອງໂຢເຊັບບໍ່ແມ່ນບໍ? ພວກເຮົາຮູ້ຈັກພໍ່ແມ່ຂອງລາວດີ. ບັດນີ້ເປັນຫຍັງລາວຈຶ່ງວ່າລາວລົງມາຈາກສະຫວັນ? ພະເຢຊູໄດ້ສະເດັດລົງມາຈາກສະຫວັນບໍ່ແມ່ນບໍ? ຊາວຢິວບໍ່ໄດ້ຮູ້ວ່າພະເຈົ້າຜູ້ທີ່ໄດ້ສະເດັດລົງມາຈາກສະຫວັນສູ່ແຜ່ນດິນໂລກນີ້ໃນຮ່າງມະນຸດ. ພະອົງໄດ້ສະເດັດມາຍັງໂລກນີ້ໂດຍຜ່ານຮ່າງກາຍຂອງຍິງຜູ້ໜຶ່ງຊື່ມາລີ. ພວກເຂົາຄິດວ່າພໍ່ຂອງລາວແມ່ນໂຢເຊັບ ແລະ ພວກເຮົາທຸກຄົນກໍຮູ້ຈັກພໍ່ແມ່ຂອງລາວ. ລາວຈະເວົ້າຕົວະແບບນັ້ນໄດ້ແນວໃດວ່າລາວໄດ້ລົງມາຈາກສະຫວັນ? ໃນສະຖານະການແບບນີ້, ພວກເຂົາຈະຍອມຮັບພະເຢຊູວ່າເປັນພະເຈົ້າອົງແທ້ຈິງໄດ້ບໍ່? ພວກເຂົາບໍ່ໄດ້ລັງເລໃຈທີ່ຈະເປັນຜູ້ນຳໃນການຄຶງພະອົງທີ່ໄມ້ກາງແຂນ. ພວກເຂົາຍັງໄດ້ຮຽກຮ້ອງວ່າໃຫ້ໂທດເລື່ອງຄວາມຕາຍຂອງພະອົງຕົກຖືກພວກເຂົາ ແລະ ລູກຫຼານຂອງພວກເຂົາ. ຊາວຢິວມີຄວາມໝັ້ນໃຈພໍທີ່ຈະເວົ້າເຊັ່ນນັ້ນ. ຂໍໃຫ້ໄປເບິ່ງໃນໂຢຮັນບົດທີ 7. ຂໍໃຫ້ອ່ານໃນໂຢຮັນບົດທີ 7 ຂໍ້ທີ 14. ພໍເທດສະການດຳເນີນໄປໄດ້ເຄິ່ງໜຶ່ງແລ້ວ, ພະເຢຊູກໍໄປຮອດພະວິຫານ ແລະ ເລີ່ມສັ່ງສອນຢູ່ທີ່ນັ້ນ. ພວກເຈົ້າໜ້າທີ່ຢິວປະຫຼາດໃຈຢ່າງໃຫຍ່ ຈຶ່ງເວົ້າກັນວ່າ, ເຫດໃດຄົນນີ້ຈຶ່ງຮູ້ພະບັນຍັດຫຼາຍແທ້, ທັງໆທີ່ລາວບໍ່ເຄີຍໄດ້ຮ່ຳຮຽນຈັກເທື່ອ? ເວົ້າງ່າຍໆວ່າ, ພວກເຂົາໄດ້ເວົ້າໃນແງ່ລົບເຊັ່ນ, ລາວບໍ່ມີພື້ນຖານທາງວິຊາການ, ແຕ່ລາວຮູ້ໜັງສື. ຂໍ້ທີ 41. ຄົນອື່ນເວົ້າວ່າເພິ່ນເປັນພະເມຊີອາ, ແຕ່ຄົນອື່ນເວົ້າອີກວ່າພະເມຊີອາຈະບໍ່ມາຈາກ. ພວກເຂົາເວົ້າວ່າພະອົງບໍ່ຄວນມາຈາກໃສ? ຄາລີເລ. ພວກເຂົາເວົ້າວ່າ ພວກເຮົາຮູ້ວ່າພະຄຣິດບໍ່ສາມາດມາຈາກຄາລີເລ. ຢ່າງໃດກໍຕາມ, ພະເຢຊູມາຈາກແຂວງຄາລີເລບໍ່ແມ່ນບໍ? ພວກເຂົາໄດ້ໃສ່ຮ້າຍພະເຢຊູອີກຄັ້ງດັ່ງເຊັ່ນນີ້. ຂໍໃຫ້ເຮົາມາເບິ່ງໃນໂຢຮັນບົດທີ 1 ດ້ວຍ. ຂໍໃຫ້ເບິ່ງໃນຂໍ້ທີ 43. ມື້ຕໍ່ມາອີກ, ພະເຢຊູໄດ້ຕັດສິນໃຈເຂົ້າໄປໃນແຂວງຄາລີເລ. ພະອົງໄດ້ພົບຟີລິບ ແລະ ກ່າວແກ່ລາວວ່າ, ຈົ່ງຕາມເຮົາມາ. ຟີລິບເປັນຄົນມາຈາກເບັດຊາອີດາ, ເປັນເມືອງທີ່ອັນເດອາ ແລະ ເປໂຕຣຢູ່. ຟີລິບໄດ້ໄປຫານາທານາເອນ ແລະ ບອກລາວວ່າ, ຂ້ອຍໄດ້ພົບຜູ້ທີ່ໂມເຊໄດ້ຂຽນເລື່ອງຂອງເພິ່ນໃນປຶ້ມພະບັນຍັດແລ້ວ, ແລະ ທັງພວກຜູ້ປະກາດພະຄຳກໍໄດ້ຂຽນໄວ້ຄືກັນ. ເພິ່ນແມ່ນເຢຊູລູກຂອງໂຢເຊັບໄທນາຊາເລັດ. ນາທານາເອນຖາມຟີລິບວ່າ, ສິ່ງດີອັນໃດມາຈາກນາຊາເລັດໄດ້ບໍ່? ພວກເຮົາເຂົ້າໃຈໄດ້ວ່ານາຊາເລັດ, ເຊິ່ງເປັນເຂດທີ່ພະເຢຊູໄດ້ຊົງປະກາດຂ່າວປະເສີດ, ບໍ່ແມ່ນເມືອງທີ່ດີ ຫຼື ເປັນບ່ອນທີ່ມີຊື່ສຽງດີ. ສິ່ງດີອັນໃດມາຈາກນາຊາເລັດໄດ້ບໍ່? ດັ່ງທີ່ພວກເຮົາເຫັນໄດ້, ຊີວິດ ແລະ ສິ່ງແວດລ້ອມຂອງພະເຢຊູເປັນເງື່ອນໄຂພຽງພໍທີ່ຈະປົກປິດສະຫງ່າລາສີຂອງພະຄຣິດ. ບໍ່ມີໃຜສາມາດຍອມຮັບພະເຢຊູວ່າເປັນພະເມຊີອາ, ພະເຈົ້າ ຫຼື ພະຄຣິດໄດ້ໃນສະພາບແວດລ້ອມດັ່ງເຊັ່ນນັ້ນ. ດ້ວຍເຫດນີ້, ພະເຢຊູຈຶ່ງໄດ້ຊົງກ່າວຫຍັງ? ຂໍໃຫ້ເຮົາມາເບິ່ງໃນມັດທາຍບົດທີ 11. ມັດທາຍບົດທີ 11 ຂໍ້ທີ 2. ໂຢຮັນບັບຕິດ ຜູ້ທີ່ຖືກຄຸກຢູ່ໄດ້ຍິນຄົນເວົ້າເຖິງກິດຈະການທີ່ພະຄຣິດໄດ້ເຮັດ, ສະນັ້ນເພິ່ນຈຶ່ງໃຊ້ສາວົກບາງຄົນຂອງຕົນໄປພົບພະເຢຊູ. ພວກເຂົາຖາມພະເຢຊູວ່າ, ຈົ່ງບອກພວກຜູ້ຂ້າແດ່ວ່າ, ທ່ານແມ່ນຜູ້ທີ່ໂຢຮັນໄດ້ກ່າວວ່າຈະມານັ້ນບໍ ຫຼື ພວກຜູ້ຂ້າຈະຕ້ອງລໍຄອຍຜູ້ອື່ນອີກ? ພະເຢຊູຕອບວ່າ, ຈົ່ງກັບໄປບອກໂຢຮັນຕາມທີ່ພວກທ່ານໄດ້ຍິນ ແລະ ໄດ້ເຫັນ. ຄົນຕາບອດເຫັນຮຸ່ງໄດ້, ຄົນຂາພິການຍ່າງໄດ້, ຜູ້ທີ່ທົນທຸກດ້ວຍໂລກຜິວໜັງຂັ້ນອັນຕະລາຍກໍດີສະອາດ, ຄົນຫູໜວກຍິນໄດ້, ຄົນຕາຍແລ້ວເປັນຄືນສູ່ຊີວິດ. ແລະ ຂ່າວປະເສີດກໍມີການປະກາດແກ່ຄົນຍາກຈົນ. ຜູ້ໃດກໍຕາມທີ່ບໍ່ສະດຸດຍ້ອນເຮົາກໍເປັນສຸກ. ສະດຸດໝາຍຄວາມວ່າລົ້ມ. ແລ້ວຜູ້ທີ່ບໍ່ສະດຸດ ຫຼື ຂາດຄວາມເຊື່ອຍ້ອນພະເຢຊູເດເປັນແນວໃດ? ພວກເຂົາໄດ້ຮັບພະພອນ. ເຖິງແມ່ນວ່າພະເຢຊູໄດ້ສະເດັດມາສູ່ໂລກນີ້ເປັນຄວາມເລິກລັບຂອງພະເຈົ້າ, ເຖິງແມ່ນວ່າມີສະຖານະການເຊັ່ນນີ້, ເປໂຕ ແລະ ສາວົກບາງຄົນກໍໄດ້ຮູ້ຈັກພະອົງຢ່າງຖືກຕ້ອງ, ນະມັດສະການພະອົງດ້ວຍສຸດຫົວໃຈຂອງພວກເຂົາ ແລະ ພະຍາຍາມທຸກວິທີທາງເພື່ອປະກາດຄຳສັ່ງສອນຂອງພະອົງແກ່ທຸກຄົນທີ່ຢູ່ອ້ອມຂ້າງພວກເຂົາ. ຢ່າງໃດກໍຕາມ, ລອງພິຈາລະນາເບິ່ງສະຖານະການຂອງຄົນອື່ນໆອີກ. ໃນປຶ້ມກິດຈະການບົດທີ 24 ພວກເຮົາສາມາດເຫັນສະພາບການຂອງຄຣິສຕະຈັກຕອນຕົ້ນ ເມື່ອຜູ້ຄົນກ່າວຫາຜູ້ທີ່ເຊື່ອໃນພະເຢຊູວ່າເປັນລັດທິນາຊາເລັດ. ຊາວຢິວມີປະເພນີທີ່ຈະປ່ອຍຕົວຄົນບາບຄົນໜຶ່ງໃນຊ່ວງເທດສະການ. ປີລາດຄິດວ່າປະຊາຊົນຈະຂໍໃຫ້ປ່ອຍພະເຢຊູ, ເພາະລາວເປັນຄົນຊອບທຳ, ອ່ອນໂຍນ ແລະ ດີກວ່າບາຣັບບາທີ່ເປັນໂຈນ, ບໍ່ແມ່ນບໍ? ລາວໄດ້ຖາມພວກເຂົາວ່າ, ໃນສອງຄົນນີ້, ພວກທ່ານຢາກໃຫ້ຂ້າພະເຈົ້າປ່ອຍພະເຢຊູ ຫຼື ບາຣັບບາ? ແຕ່ທຸກຄົນເວົ້າເປັນເອກະສັນກັນວ່າ, ປ່ອຍບາຣັບບາ. ພວກເຂົາໄດ້ຮ້ອງຂຶ້ນວ່າ, ຂຶງເຢຊູທີ່ໄມ້ກາງແຂນ. ໃຜເປັນຜູ້ວາງແຜນທັງໝົດນີ້ຢູ່ເບື້ອງຫຼັງ? ພວກຜູ້ນຳສາສະໜາໃນສະໄໝນັ້ນໄດ້ຍຸຍົງປະຊາຊົນຈົນເຖິງຂັ້ນນຳພະເຢຊູໃຫ້ຖືກຂຶງທີ່ໄມ້ກາງແຂນ, ບໍ່ແມ່ນບໍ? ໃນຂະນະທີ່ພະເຢຊູໄດ້ແບກໄມ້ກາງແຂນ, ຜູ້ຄົນຕ່າງກໍດູຖູກພະອົງສາລະພັດຢ່າງໂດຍບໍ່ລັງເລໃຈ. ພວກທະຫານໄດ້ຈັບສະຫຼາກເສື້ອຜ້າຂອງພະອົງ. ບາງຄົນຖົ່ມນ້ຳລາຍໃສ່ພະອົງ, ບາງຄົນເອົາຜ້າປິດຕາພະອົງ ແລະ ຕີພະອົງດ້ວຍກຳປັ້ນ. ຖ້າພະເຈົ້າໄດ້ຊົງເປີດເຜີຍລັດສະໝີແຫ່ງສະຫງ່າລາສີດັ້ງເດີມຂອງພະອົງໃຫ້ມະນຸດໄດ້ເຫັນ, ສິ່ງເຫຼົ່ານັ້ນກໍຈະບໍ່ເກີດຂຶ້ນເລີຍ. ຢ່າງໃດກໍຕາມ, ພະອົງໄດ້ຊົງປົກປິດສະຫງ່າລາສີທັງໝົດຂອງພະອົງ. ໃນທ່າມກາງຄົນເຫຼົ່ານີ້, ມີຜູ້ທີ່ເບິ່ງພຽງແຕ່ພະຄຳແຫ່ງຊີວິດນິລັນທີ່ອອກມາຈາກປາກຂອງພະອົງ ແລະ ຕິດຕາມພະອົງໄປ. ພວກເຮົາຕ້ອງບໍ່ລືມວ່າ ພະເຈົ້າຊົງມີພະປະສົງທີ່ຈະຊອກຫາປະຊາຊົນທີ່ແທ້ຈິງຂອງພະເຈົ້າດັ່ງເຊັ່ນນັ້ນ. ໂດຍການກ່າວວ່າ, ພວກເຮົາບໍ່ສາມາດທົດແທນພະຄຸນຂອງພະບິດາ ແລະ ພະມານດາແຫ່ງສະຫວັນໄດ້. ພວກເຮົາຄວນດຳລົງຊີວິດແຫ່ງການກັບໃຈໃໝ່ ໂດຍການຖວາຍຂອບພະຄຸນແດ່ພະບິດາ, ພະມານດາ ຜູ້ທີ່ຊົງສະເດັດມາສູ່ໂລກນີ້ເພື່ອຊ່ວຍພວກເຮົາໃຫ້ພົ້ນ. ດັ່ງນັ້ນ, ຂ້າພະເຈົ້າຢາກໃຫ້ພວກທ່ານຮູ້ວ່າ ຄຳອະທິຖານແຫ່ງການກັບໃຈເປັນທີ່ຍອມຮັບຂອງພະເຈົ້າຫຼາຍກວ່າຄຳອະທິຖານແຫ່ງການຮ້ອງຂໍ. ຂໍຊົງເຮັດສິ່ງນີ້, ຂໍຊົງເຮັດສິ່ງນັ້ນ, ແນ່ນອນວ່າສິ່ງທັງໝົດເຫຼົ່ານີ້ເປັນຄຳອະທິຖານ. ເມື່ອພວກເຮົາຄິດຕຶກຕອງເຖິງຄວາມຈິງທີ່ວ່າພະເຈົ້າຜູ້ຊົງບໍ່ຈຳເປັນຕ້ອງຮັບເອົາບົດບາດ, ຕຳແໜ່ງ ຫຼື ຈຸດຢືນດັ່ງກ່າວໄດ້ຊົງເລືອກທີ່ຈະຍ່າງໄປທາງນີ້ເພາະພວກເຮົາ, ພວກເຮົາຈຶ່ງຖືກກະຕຸ້ນໃຫ້ຮູ້ສຶກເຖິງການກັບໃຈ ແລະ ຄວາມເສຍໃຈຢ່າງເລິກເຊິ່ງ. ພວກເຮົາໄດ້ເຮັດບາບຢູ່ຊ້ອງໜ້າພະບິດາພະມານດາແຫ່ງສະຫວັນຂອງພວກເຮົາ, ທັງຢູ່ໃນສະຫວັນ ແລະ ໃນໂລກອີກຄັ້ງ, ໂດຍເປັນຕົ້ນເຫດເຮັດໃຫ້ພະອົງຊົງເຈັບປວດ ແລະ ທຸກທໍລະມານອີກຄັ້ງ. ດ້ວຍຈິດໃຈທີ່ແຕກສະຫຼາຍຕໍ່ຄວາມສຳນຶກຜິດ, ພວກເຮົາຕ້ອງກາຍເປັນບັນດາລູກແຫ່ງສະຫວັນທີ່ລະນຶກເຖິງພະຄຸນຂອງພະເຈົ້າ ແລະ ຄວາມຮັກທີ່ບໍ່ມີຂອບເຂດ, ການອຸທິດຕົນ ແລະ ຄວາມເສຍສະຫຼະຂອງພະອົງທຸກມື້. ວິທີທີ່ຜູ້ຄົນເບິ່ງຄຣິສຕະຈັກຂອງພະເຈົ້າໃນປັດຈຸບັນໃນສະໄໝພະວິນຍານບໍລິສຸດນີ້ ກໍບໍ່ແຕກຕ່າງຈາກວິທີທີ່ຜູ້ຄົນເບິ່ງຄຣິສຕະຈັກຕອນຕົ້ນ. ຂໍໃຫ້ພວກເຮົາຈົດຈຳໄວ້ວ່າ ວິທີທີ່ຜູ້ຄົນເບິ່ງພະເຢຊູໃນສະໄໝນັ້ນ ແມ່ນຄືກັນກັບວິທີທີ່ຜູ້ຄົນເບິ່ງພະຄຣິດ, ພະອານສາງຫົງ ແລະ ພະມານດາແຫ່ງສະຫວັນ, ເຢຣູຊາເລັມໃໝ່ໃນປັດຈຸບັນນີ້. ດັ່ງທີ່ມີບັນທຶກໄວ້ໃນເອສາຍາບົດທີ 60, ມື້ທັງໝົດເຫຼົ່ານັ້ນຖືກອະທິບາຍໄວ້ວ່າແນວໃດ? ມີບັນທຶກໄວ້ວ່າ, ມື້ທີ່ເຈົ້າໂສກເສົ້າເສຍໃຈ, ຢ່າງໃດກໍຕາມ, ຈະເກີດຫຍັງຂຶ້ນກັບມື້ທີ່ເຈົ້າໂສກເສົ້າເສຍໃຈ? ພວກມັນຈະສິ້ນສຸດໄປ. ຂໍໃຫ້ພວກເຮົາເປີດໄປພະຄຳທີ່ກ່າວວ່າ, ພຽງແຕ່ເມື່ອມື້ທີ່ໂສກເສົ້າເສຍໃຈນັ້ນສຳເລັດເປັນຈິງ, ບັນດາລູກແຫ່ງສະຫວັນຈຶ່ງສາມາດກັບຄືນສູ່ອານາຈັກສະຫວັນໄດ້. ເອຊາຍາບົດທີ 60. ຂໍໃຫ້ພວກເຮົາມາເບິ່ງເອຊາຍາບົດທີ 60 ຂໍ້ທີ 20. ມື້ທີ່ເຈົ້າໂສກເສົ້າເສຍໃຈ. ຈະເກີດຫຍັງຂຶ້ນກັບມື້ທີ່ເຈົ້າໂສກເສົ້າເສຍໃຈ? ຈະສິ້ນສຸດໄປ. ເຮົາຄືພະຜູ້ເປັນເຈົ້າ, ຈະເປັນແຈ້ງຂອງເຈົ້າ, ຄືເປັນແສງສະຫວ່າງສຳລັບເຈົ້າຕະຫຼອດໄປ, ສ່ອງແສງແຈ້ງກວ່າຕາເວັນ ແລະ ເດືອນອີກ. ຄຳວ່າຄືເຈົ້າໝາຍເຖິງໃຜ? ເນື່ອງຈາກເອຊາຍາບົດທີ 60 ອະທິບາຍເຖິງສະຫງ່າລາສີໃນອະນາຄົດທີ່ເຢຣູຊາເລັມຈະໄດ້ຮັບ, ມື້ທີ່ເຈົ້າໂສກເສົ້າເສຍໃຈ ໝາຍເຖິງມື້ໂສກເສົ້າເສຍໃຈທີ່ເຢຣູຊາເລັມຕ້ອງປະເຊີນ. ມື້ທີ່ເຈົ້າໂສກເສົ້າເສຍໃຈຈະ ກ່າວໄວ້ວ່າຈະເກີດຫຍັງຂຶ້ນກັບພວກມັນ? ສິ້ນສຸດໄປ. ຈົນກວ່າເວລາທີ່ມື້ທີ່ເຈົ້າໂສກເສົ້າເສຍໃຈຈະສິ້ນສຸດໄປ, ຈະມີຜູ້ທີ່ບໍ່ເຊື່ອໃນເຢຣູຊາເລັມ, ຜູ້ທີ່ສົງໄສກ່ຽວກັບພະອົງ, ຜູ້ທີ່ຖາມກ່ຽວກັບພະອົງ, ຜູ້ທີ່ທໍລະຍົດພະອົງ ແລະ ຜູ້ທີ່ຂັດຂວາງພະອົງ. ສະພາບແວດລ້ອມໃນສະໄໝພະວິນຍານບໍລິສຸດແມ່ນບໍ່ແຕກຕ່າງຈາກສະພາບແວດລ້ອມໃນສະໄໝພະບຸດ. ຖ້າພະເຈົ້າຊົງສະແດງສະຫງ່າລາສີຂອງພະອົງ, ຈະບໍ່ມີມະນຸດຄົນໃດກ້າເງີຍໜ້າຂຶ້ນຢູ່ຊ້ອງໜ້າພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ. ເຢຣູຊາເລັມທົນທຸກໃນມື້ໂສກເສົ້າເສຍໃຈເພື່ອໃຜ? ຈົນກວ່າມື້ໂສກເສົ້າເສຍໃຈທີ່ເກີດຈາກບັນດາລູກຂອງພະອົງຈະສິ້ນສຸດໄປ, ເຢຣູຊາເລັມຈະຖືກປະໄວ້ໃນສະພາບແວດລ້ອມ ແລະ ສະຖານະການເຊັ່ນນີ້. ຂໍໃຫ້ເປີດໄປອີກໃນຂໍ້ທີ 14, ບົດທີ 60 ຂໍ້ທີ 14. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າກໍຈະມາກົ້ມຄາບລົງ ເພື່ອໃຫ້ຄວາມນັບຖືແກ່ເຈົ້າ. ຜູ້ທີ່ເຄີຍຍໍຢັນເຈົ້າແຕ່ເມື່ອກ່ອນ, ເມື່ອຫຼັງກໍຈະນະມັດສະການເຮົາທີ່ແທບຕີນເຈົ້າ. ເຂົາຈະເອີ້ນເຈົ້າ ນະຄອນພະຜູ້ເປັນເຈົ້າເດີ, ຊີໂອນ, ເມືອງພະເຈົ້າຜູ້ບໍລິສຸດແຫ່ງອິດສະຣາເອນ. ໃນທີ່ນີ້ຄົນທີ່ກົດຂີ່ເຈົ້າແມ່ນໃຜ? ພວກເຂົາແມ່ນຜູ້ທີ່ທໍລະມານເຢຣູຊາເລັມ. ດັ່ງນັ້ນ, ຜູ້ທໍລະມານເຢຣູຊາເລັມຈະສ້າງຄວາມເຈັບປວດ, ຄວາມທຸກທໍລະມານ ແລະ ຄວາມເຈັບປວດໃຈໃຫ້ແກ່ພະອົງຢູ່ສະເໝີ. ໃນຂະນະທີ່ອົດທົນຕໍ່ຊ່ວງເວລາທັງໝົດເຫຼົ່ານັ້ນ, ພະອົງໄດ້ຊົງປະທານເວລາທີ່ລ້ຳຄ່ານີ້ ເພື່ອໃຫ້ຄວາມພົ້ນແກ່ພວກເຮົາຜູ້ເປັນບັນດາລູກຂອງພະອົງ. ພວກເຮົາທຸກຄົນຕ້ອງບໍ່ລືມວ່ານີ້ແມ່ນການທີ່ພວກເຮົາໄດ້ຮັບເວລາ ແລະ ໂອກາດໃນການກັບໃຈໃໝ່. ບໍ່ມີຄວາມແຕກຕ່າງລະຫວ່າງສະຖານະການຂອງການສະເດັດມາເທື່ອທຳອິດຂອງພະບິດາ ແລະ ການສະເດັດມາເທື່ອທີສອງຂອງພະອົງ. ຂໍໃຫ້ພວກເຮົາອ່ານໃນຂໍ້ທີ 14 ອີກ. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າກໍຈະມາກົ້ມຄາບລົງເພື່ອໃຫ້ຄວາມນັບຖືແກ່ເຈົ້າ. ເມື່ອອັນສະຫງ່າລາສີນີ້ຈະມາເຖິງໃນທີ່ສຸດ, ຜູ້ທີ່ເຄີຍຍໍຢັນເຈົ້າ ພະເຈົ້າຊົງຖືກຍໍຢັນ, ຖືກໝິ່ນປະໝາດ ແລະ ຖືກເຍາະເຍີ້ຍ. ບາງຄົນອາດຈະຄິດວ່າ, ຖ້າພະອົງຊົງເປັນພະເຈົ້າ, ເປັນຫຍັງຈຶ່ງຊົງທຸກທໍລະມານ? ຖ້າພະອົງຊົງເປັນພະເຈົ້າ, ເປັນຫຍັງຈຶ່ງຊົງຖືກຍໍຢັນ? ເຖິງແມ່ນວ່າພະອົງຊົງເປັນພະເຈົ້າ, ອົງຊົງລິດອຳນາດຍິ່ງໃຫຍ່, ຊົງເປັນພະບິດາສືບໄປ, ພະອົງກໍຊົງຖືກຄຶງເທິງໄມ້ກາງແຂນ ແລະ ຊົງຫຼັ່ງໄຫຼພະໂລຫິດຂອງພະອົງ. ຜູ້ປະກາດພະຄຳເອຊາຍາອະທິບາຍໃນເອຊາຍາບົດທີ 53 ວ່າ, ສິ່ງທັງໝົດນີ້ເກີດຈາກຄວາມບາບ ແລະ ການລະເມີດຂອງພວກເຮົາທີ່ໄດ້ເຮັດໃນສະຫວັນ. ເຢຣູຊາເລັມກໍເຊັ່ນດຽວກັນ. ພະອົງຊົງຖືກທໍລະມານ ແລະ ຖືກຍໍຢັນ. ຢ່າງໃດກໍຕາມ, ຜູ້ທີ່ເຄີຍຍໍຢັນເຈົ້າແຕ່ເມື່ອກ່ອນ, ເມື່ອຫຼັງກໍຈະນະມັດສະການເຮົາທີ່ແທບຕີນເຈົ້າ. ເຂົາຈະເອີ້ນເຈົ້າຊີໂອນ, ເມືອງພະເຈົ້າຜູ້ບໍລິສຸດແຫ່ງອິດສະຣາເອນ. ນີ້ແມ່ນສິ່ງທີ່ພະຄຳພີໄດ້ທຳນາຍໄວ້. ພະເຢຊູຍັງຊົງກ່າວອີກວ່າ, ເພື່ອໃຫ້ເປັນຈິງຕາມທີ່ມີຂຽນໄວ້ໃນພະຄຳພີ, ມັນຈະຕ້ອງເກີດຂຶ້ນດັ່ງເຊັ່ນນີ້. ສະຖານະການນີ້ຈະເປັນສິ່ງທີ່ຫຼີກລ່ຽງບໍ່ໄດ້. ດັ່ງນັ້ນ, ເມື່ອພວກເຮົາຄິດວ່າພະອົງຊົງອົດທົນຕໍ່ຄວາມທຸກທໍລະມານ, ການຍໍຢັນ ແລະ ການດູໝິ່ນທັງໝົດນີ້ເພື່ອໃຜ? ພວກເຮົາຄວນຖວາຍຄວາມຂອບພະຄຸນ ແລະ ສະຫງ່າລາສີອີກຄັ້ງໜຶ່ງສຳລັບຄວາມເສຍສະຫຼະ, ການອຸທິດຕົນ ແລະ ຄວາມຮັກຂອງພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ. ພວກເຮົາຕ້ອງບໍ່ທໍລະຍົດຕໍ່ຄວາມເສຍສະຫຼະຂອງພະອົງ. ພະເຈົ້າຜູ້ຊົງປົກປ້ອງພວກເຮົາຈາກສະພາບແວດລ້ອມເຊັ່ນນີ້, ຊົງເປັນພະບິດາ ແລະ ພະມານດາທີ່ປະເສີດຂອງພວກເຮົາ. ຫວັງວ່າພວກເຮົາຈະບໍ່ສູນເສຍຄວາມເຊື່ອຈົນເຖິງສຸດທ້າຍ ແລະ ສາມາດກັບຄືນສູ່ອານາຈັກສະຫວັນທີ່ນິລັນໄດ້ໂດຍໄວ. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.